ສະບາຍດີ ສະບາຍດີ ມາພົບກັນກັບກາລາເປົາອີກໜຶ່ງຄລິບເນາະ. ມື້ນີ້ຂ້ອຍຈະພາທຸກໆຄົນມາເຮັດຂົ້ວໄກ່ໃສ່ຂີງ. ສູດນີ້ຂ້ອຍເຮັດແບບຄົນໃນເຮືອນມັກກິນເດີ. ວິທີເຮັດ ແລະ ສ່ວນປະກອບມີຫຍັງແດ່ ໄປເບິ່ງນຳກັນເລີຍ. ສຳລັບວັດຖຸດິບຂອງເຮົາກໍມີໄກ່ ແມ່ນເຮົາໄດ້ລ້າງດ້ວຍນ້ຳສະອາດ ແລ້ວນຳໄປຕັດເປັນຕອນຕາມໃຈມັກເລີຍ. ຕໍ່ດ້ວຍຂີງຊອຍເປັນເສັ້ນນ້ອຍໆ, ຜັກບົ່ວຫົວໃຫຍ່ຊອຍ, ຫົວບົ່ວແດງຊອຍ, ຜັກບົ່ວໃບຕັດເປັນທ່ອນ ແລະ ຜັກກາດຂາວຕັດເປັນຕອນສັ້ນໆ. ຕໍ່ໄປເຮົາກໍມາໃສ່ເຄື່ອງປຸງຕ່າງໆ. ທຳອິດກໍໃສ່ຜົງຂະນໍ, ໃສ່ພິກໄທບົດ, ໃສ່ຊີອິ້ວ, ໃສ່ນ້ຳປາ, ໃສ່ເກືອ, ໃສ່ຊອດຫອຍ, ໃສ່ຫົວບົ່ວແດງຊອຍ, ໃສ່ຂີງຊອຍ ແລະ ໝາກເຜັດ. ເຮົາຈະໃສ່ເປັນໜ່ວຍເລີຍ. ສຳລັບເຄື່ອງປຸງຕ່າງໆນັ້ນ ຈະໃສ່ອັນໃດກ່ອນກໍໄດ້ເດີ ຕາມສະດວກເດີ. ເມື່ອໃສ່ເຄື່ອງປຸງຕ່າງໆເປັນທີ່ຮຽບຮ້ອຍແລ້ວ ກໍຄົນໃຫ້ເຂົ້າກັນ, ຄົນໃຫ້ທົ່ວກັນ, ເຄື່ອງປຸງຈຶ່ງເຂົ້າໄປໃນຕອນໄກ່. ຄົນໄປເລື້ອຍໆເດີ. ເມື່ອຄົນເຂົ້າກັນດີແລ້ວ, ເຮົາກະມາກະກຽມຂົ້ວໄກ່ນຳກັນເລີຍ. ເລີ່ມຈາກໃສ່ນ້ຳມັນລົງໃນໝໍ້ ແລ້ວນຳເອົາໄກ່ທີ່ເຮົາເອືອບແລ້ວມາຖອກລົງ ເພື່ອນຳໄປຂົ້ວໃຫ້ສຸກ. ໃຫ້ຄົນໄປມາຕະຫຼອດເດີ ເພື່ອໃຫ້ສຸກທົ່ວກັນ, ຄົນໄປເລື້ອຍໆເດີ. ເມື່ອໄກ່ເລີ່ມສຸກ ຈະສັງເກດໄດ້ວ່າໃນໝໍ້ເລີ່ມມີນ້ຳອອກມາ, ສ່ວນໄກ່ຈະບໍ່ມີນ້ຳເລືອດອອກມາແລ້ວ. ຄົນໄປເລື້ອຍໆກ່ອນເດີ, ຢ້ານໝໍ້ແຫ້ງ, ໝໍ້ຊິໄໝ້ໄດ໋. ຄົນໄປຄົນມາກ່ອນເດີ, ຄົນໄປເລື້ອຍໆ ຈົນວ່າໄກ່ນັ້ນເລີ່ມແຫ້ງແລ້ວ ກໍຖືວ່າໄກ່ນັ້ນສຸກດີແລ້ວ. ເມື່ອໄກ່ສຸກດີແລ້ວ, ເຮົາກໍເຕີມນ້ຳສະອາດລົງໄປ, ມັກໜ້ອຍໃສ່ໜ້ອຍ, ມັກຫຼາຍໃສ່ຫຼາຍ. ເທື່ອນີ້ເຮົາໃສ່ນ້ຳຫຼາຍແດ່ ເພື່ອຈະໄດ້ຈ້ຳກັບເຂົ້າໜຽວແຊບໆ. ຫຼັງຈາກໃສ່ນ້ຳແລ້ວ ກະປະໄວ້ຈົນໝໍ້ຟົດ, ແລ້ວເຮົາກໍໃສ່ຫົວຜັກບົ່ວໃຫຍ່ຊອຍລົງໄປ. ຕາມດ້ວຍຜັກກາດຂາວໃສ່ລົງໄປ. ແລະ ໃສ່ຜັກບົ່ວໃບ. ຈາກນັ້ນກໍຄົນໃຫ້ເຂົ້າກັນ, ຄົນໃຫ້ທົ່ວໆກັນເດີ, ແລ້ວກະປະໄວ້ຈົນໝໍ້ເລີ່ມຟົດອີກເທື່ອໜຶ່ງ. ເມື່ອໝໍ້ເລີ່ມຟົດແລ້ວ, ເຫັນວ່າຜັກກະເລີ່ມຍຸບລົງ, ຈຶ່ງຄົນອີກເທື່ອໜຶ່ງ ເພື່ອໃຫ້ຜັກມັນສຸກທົ່ວໆກັນ. ເມື່ອເຫັນວ່າຜັກສຸກດີແລ້ວ ກໍຊິມລົດຊາດເບິ່ງ, ຖ້າບໍ່ຄັກ ກະສາມາດຕື່ມເຄື່ອງປຸງໄດ້, ຖ້າເຄັມກໍຕື່ມນ້ຳອີກ, ຖ້າພໍໃຈແລ້ວກໍສາມາດປິດໄຟໄດ້ເລີຍ. ມາໆ ບາດນີ້ກະມາຕັກລົງຈານ ພ້ອມເສີບເລີຍ. ຈະກິນກັບເຂົ້າໜຽວ ຫຼື ກິນກັບເຂົ້າຈ້າວກໍແຊບຄືກັນ. ຢາກກິນແຊບໆ ນົວໆ ຫອມໆ ກໍຕ້ອງເຮັດ ກິນເອງເດີ້. ຕອນຕັກນີ້ຫອມໆ ເລີ່ມຫິວແລ້ວໄດ໋ນີ້. ສຳລັບຜູ້ທີ່ເຂົ້າມາຊົມ ຖ້າມັກກໍຢ່າລືມຄອມເມັນ ກົດໄລ້ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນແດ່ເດີ້. ຂໍຂອບໃຈ.